ເຈົ້າກໍ ຕາເວັນ ເຈົ້າກໍ ເຈົ້າກໍ. ນ້ອງເພິ່ນຂຶ້ນແຕ່ຕັກນ້ຳເຊເລີຍ. ໂອ້ ຮູ້ຈັກອອກແຮງງານແຕ່ນ້ອຍເດ້ ສາວນ້ອຍໃນຊົນນະບົດນະ. ໄກຮະ? ອາກາດ. ເອົາ ສະບາຍດີທຸກຄົນເອີຍ ສະບາຍດີຍາມຕອນແລງໆ ທຸກຄົນເອີຍ. ຕອນນີ້ອ້າຍເຄມາຢູ່ທີ່ໝູ່ບ້ານນີ້ນະທຸກຄົນເອີຍນະ. ວິດີໂອນີ້ອ້າຍເຄຈະໄປທີ່ໝູ່ບ້ານລຶກລັບ ທີ່ຍັງບໍ່ທັນມີໄຟຟ້າໃຊ້ນະທຸກຄົນເອີຍນະ. ຕອນນີ້ກະຊິຂີ່ມໍເຕີໄຊເດີນທາງໄປໝູ່ບ້ານນັ້ນເລີຍທຸກຄົນເອີຍ. ໄປ ເກຍໜຶ່ງ ອຸ້ຍ. ເຮົາຕ້ອງໂຄ້ງໄປທາງນີ້ນະ ເພາະວ່າທາງພຸ້ນເຂົາເຈົ້າກິນເຫຼົ້າ ກິນເຫຼົ້າແລ້ວເຂົາຈະ ອ້າຍເຄຈະບໍ່ໄດ້ຜ່ານທາງນັ້ນ. ຖ້າວ່າຜ່ານ ຢ້ານເຂົາເຈົ້າເອີ້ນ ຢ້ານເຂົາເຈົ້າເອີ້ນກິນເຫຼົ້າ ອ້າຍເຄຈະບໍ່ກິນເຫຼົ້າ. ໂອ້ ແບບ ເສັ້ນທາງກໍແບບນີ້ແຫຼະທຸກຄົນເອີຍ ເປັນຂຸມເປັນຮ່ອງນະ ປີລົງຕົງນັ່ງຢູ່ ແຕ່ເຮົາຕ້ອງໄດ້ຄ່ອຍຂີ່ນະ ໄດ້ຂັບລົດຢູ່ມືດຽວ ເພາະວ່າມືດຽວເຮົາໄດ້ຈັບກ້ອງ ອາໄສຢູ່ມືດຽວແຫຼະຄັບ. ເອີຍ ເອີຍ ໂອ້ຍ. 4 ໂມງປາຍຕອນນີ້. ໂອ້ຍ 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 ໂອ້ຍ. ໃສ່ເກຍສາມເລີຍ. ອ້າວ ເອີຍ ໂອ້ ຕ້ອງປ່ຽນເກຍໜຶ່ງ. ໄປ ເອີ ວັນນີ້ນະ ເຮົາຂຶ້ນເກຍສອງເລີຍ. ຢູ່ແຕ່ອວະບໍ່? ວ້າວ ພໍ້ເຂົາເຈົ້າກາງທາງ ເຂົາເຈົ້າຖືລົດໄວເດ້ທຸກຄົນເອີຍ ໄວແທ້ເຂົາເຈົ້າ. ທຸກຄົນເອີຍ ໃນທີ່ສຸດອ້າຍເຄກໍໄດ້ເດີນທາງມາຮອດໝູ່ບ້ານເຂົາເຈົ້າແລ້ວທຸກຄົນເອີຍ. ມໍເຕີໄຊອ້າຍເຄຈອດປະໄວ້ບ່ອນນີ້. ອັນນີ້ຄືເຮືອນຊານເຂົາເຈົ້າເດ້. ສ່ວນທາງນີ້ຄືໂຮງຮຽນນະ ໂຮງຮຽນແຕ່ປີກາຍນີ້ ຕອນນີ້ບໍ່ມີນາຍຄູ ເຂົາເຈົ້າກໍເລີຍບໍ່ໄດ້ຮຽນນະທຸກຄົນ. ເດັກນ້ອຍເຂົາເຈົ້ານີ້ບໍ່ໄດ້ເຂົ້າໂຮງຮຽນ. ມາຮອດນີ້ກໍ 30 ນາທີຂີ່ລົດເພື່ອຊິຮອດບ້ານເຂົາເຈົ້າ. ກວຍໂຕນເຕະນ້ອງຕອນນີ້ ຣະມໍ ຣະມໍຕະຣະນາ ຣະມໍຕະຣະນາໄທເປາະ. ກຳລັງຍ່າງເຂົ້າໄປໃນໝູ່ບ້ານເລີຍຕອນນີ້ນະ. ນີ້ແຫຼະ ອ້າຍເຄກໍເຄີຍມາຫຼາຍເທື່ອຫຼາຍທີ່ແລ້ວ ໝູ່ບ້ານເຂົາເຈົ້ານີ້ນະ. ແຕ່ວ່າມາທ່ຽວນີ້ກະຈະພາທຸກຄົນໄປເບິ່ງນະ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ຍາມຕອນແລງທຸກຄົນເອີຍ. ຊ່ວງນີ້ນະມີໝາກມ່ວງ ຍາມນີ້ຍາມໝາກມ່ວງທຸກຄົນເອີຍ. ເລະຕົງເຕະຕາບໍ່? ເອົາຍາວ. ໄດ້ຍ່າງຕາມບ້ານເລີຍຕອນນີ້. ໂອ້ ຜູ້ສາວ ຂີ່ລົດຖີບຫວາ? ອາການເດີ ຕອກກະຫຍັງເກ ດັກແດ່ບໍ່? ດັກແດ່ເນຍ ດັກແດ່ໂປ ກໍໄປດັກແດ່ເນຍກໍ. ໂອ້ ວິນຍາ ມັນກໍປຶຍມັນລວດ ເຢ້ຍ ເປັນຕາຢ້ານເດ້ ບົ້ງທຸກຄົນເອີຍ ບົ້ງດັກແດ່ນະ. ເຂົ້າໄປເຮືອນເຂົາເຈົ້ານີ້ ເຂົາເຈົ້າຈະບໍ່ຢູ່ເຮືອນ. ສວນເຂົາເຈົ້າງາມເດ້ ເຂົາປູກ. ຕອນນີ້ກຳລັງຢູ່ໃນໝູ່ບ້ານເລີຍທຸກຄົນ ກຳລັງຢູ່ໃນຈຸດໃຈກາງໝູ່ບ້ານເລີຍ ແລະ ກຳລັງຍ່າງເລາະໃຫ້ທຸກຄົນໄດ້ຊົມບັນຍາກາດນີ້ແຫຼະ. ຍາມຕອນແລງນະ ເຂົາເຈົ້າແຕ່ມາແຕ່ໄປຫາບົ້ງ ໄປຫາບົ້ງດັກແດ່ ກິນກົກຂີ້ເຫຼັກ ກິນຍອດຂີ້ເຫຼັກ ໃບຂີ້ເຫຼັກນະທຸກຄົນເດ້. ດຽວອ້າຍເຄໄປໃຫ້ທຸກຄົນໄດ້ເບິ່ງເມື່ອກີ້ຫັ້ນນະ. ໝູ່ບ້ານເຂົາເຈົ້ານີ້ຄົນອາດຈະບໍ່ມີຫຼາຍ ເຂົາເຈົ້າໄປນັ້ນໄປນີ້ນະ ຫາເງິນຫາຄຳ ແລະ ຊ່ວງນີ້ເປັນຊ່ວງພັກຜ່ອນ ເປັນຊ່ວງພັກ ແລະ ກໍບ່ອນນີ້ມີຄົນມານັ່ງພັກຜ່ອນຫຼາຍຢູ່ຈຸດນີ້. ມີກົກກ້ວຍ ກົກກ້ວຍກໍຈະເປັນໝາກແລ້ວຊ່ວງນີ້ ເຊົ້າເຂົາເຈົ້າ. ຟືນໄຟເຂົາເຈົ້ານີ້ບໍ່ອຶດ ຟືນໄຟເຂົາເຈົ້າຫາໄວ້ແຖວນີ້. ໂອ້ ແຕ່ວ່າຜູ້ສາວບໍ່ຄ່ອຍຈະມີຫຼາຍ ເຮົາກໍຫຼຽວບໍ່ເຫັນເລີຍຜູ້ສາວ. ເຂົາເຈົ້າມາຕັກນ້ຳເຊນີ້ເດ້ທຸກຄົນເອີຍ. ຕອນນີ້ອ້າຍເຄມາຢູ່ທີ່ທ່ານ້ຳໝູ່ບ້ານເຂົາເຈົ້າ ເຂົາເຈົ້າຈະລົງອາບ ລົງຕັກນ້ຳອາບນ້ຳໃຊ້ກັບນ້ຳເຊນີ້ແຫຼະ. ໂອ້ ທຸກຄົນເອີຍ ນ້ອງເພິ່ນຫາບນ້ຳຂຶ້ນແຕ່ພັງເຊເລີຍຕອນນີ້. ໂອ້ ເດັກນ້ອຍໃນຊົນນະບົດ ຮູ້ຈັກອອກແຮງງານແຕ່ນ້ອຍທຸກຄົນເອີຍ. ນີ້ແຫຼະ ຕ້ອງອົດທົນນະ. ຮູ້ສຶກໜັກຄືກັນນ້ອງເພິ່ນ. ເພື່ອ ພື່ອຊິຮອດເຮືອນນ້ອງກໍພໍແຮງທຸກຄົນເອີຍ. ມາ ຖ້າວ່າຮອດ 15 16 ປີ ແຮງກະເຕັກ ພໍ່ແມ່ໃສ່ນະ. ເດີໆ ກັນນີ້ ໜາວຈ້ວຍ. ບັນຍາກາດໝູ່ບ້ານເຂົາເຈົ້ານີ້ອາດຈະສະອາດເດ້ຍາມນີ້ທຸກຄົນນະ. ຖ້າວ່າເປັນຍາມຝົນກະມັນຈະມີຫຍ້າອອກຫຼາຍໝູ່ບ້ານເຂົາເຈົ້າ, ແຕ່ວ່າຊ່ວງນີ້ນະສະອາດຄັກເລີຍ. ເຮົາເບິ່ງລ້ຽວໄປທາງໃດກະເຫັນໄປເບິດເລີຍນະ, ມັນແປນ. ເຮືອນຊານລານແປນເຂົາເຈົ້າກະເຕັມໄປດ້ວຍເຮືອນແປນຄືກັນນະ. ທຸກຄົນກະໜ້າຈະເຄີຍເຫັນແລ້ວແຫຼະທຸກຄົນເອີຍ. ຜູ້ສາວນະບໍ່ຄ່ອຍຈະມີນະ, ຜູ້ສາວນະບໍ່ຄ່ອຍຈະເຫັນ. ຊົ່ວໂມງນີ້ນະ ເຂົາຈະເກືອໝູເກືອໄກ່ຕອນແລງ. ໝູ່ບ້ານໃນຊົນນະບົດນີ້ ເຂົາເຈົ້າຈະບໍ່ໄດ້ເກືອໄກ່ຕອນແລງ, ເຂົາຈະເກືອໝູຢ່າງດຽວໃນຍາມຕອນແລງນະ. ສຳລັບເກືອໄກ່ເກືອເປັດໃນຍາມຕອນເຊົ້າ. ກົກໝາກພ້າວ ມັນເປັນໝູ່ບ້ານດັ້ງເດີມນີ້ແຫຼະ. ອ້າຍເຄເຄີຍໄປຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດແລ້ວທຸກຄົນ. ມັນບໍ່ຄ່ອຍຈະມີໄຟຟ້າ, ມັນຄືກັນກັບບ້ານອ້າຍເຄເລີຍ. ທຸກຄົນສັງເກດນະ, ມັນບໍ່ຄ່ອຍຈະມີ, ບໍ່ຄ່ອຍຈະເຫັນແຫຼະ. ເຮີ້ຍ ຈູແຕ່ວຽກບໍ່? ເດົາ ເດົາ. ຜູ້ສາວ. ເຂົາເຈົ້ານີ້ໄປລົງຕັກນ້ຳ ລົງຕັກນ້ຳເຊແດ່ທຸກຄົນ. ຜູ້ສາວ ຜູ້ສາວຊິລົງອາບນ້ຳເລີຍຕອນນີ້. ຊົ່ວໂມງນີ້ກໍຊົ່ວໂມງເຂົາເຈົ້າ ອັນນີ້ນະ ເຂົາເຈົ້າຈະມັດນ້ຳໄມ້ໄຜ່ນະ ເພາະວ່າເຂົາເຈົ້າຈະບໍ່ໃຫ້ເດັກນ້ອຍຂຶ້ນທຸກຄົນເອີຍ. ເຂົາເຈົ້າຈະມັດອັນນີ້ໄວ້ ຖ້າວ່າບໍ່ມັດກະ ອັນນີ້ຄືວ່າເຂົາໃສ່ກະແຈ ເຂົາໃສ່ລັອກ. ອອງຍາເຕາະກະໝໍບໍ່? ເລເດມາຂະເຍົາ ເປແລະນຸເປາະລະ. ອ້າວ ຍາມເປີຍເປແລະເດີນີ້ບໍ່? ເອົາໄປຕາງານເດ້. ອ້າໂຕ ພາໄປເບິ່ງເຂົາເຈົ້າທຸກຄົນເດີ. ໄກວ່າຈ້ວຍ ໄກຮະ ອາກາດ ມັນໄງໄກ ໂຕນີ້ໄກເນາະ. ເຈົ້ານີ້ຈະລົງຕັກນ້ຳເຊຄືກັນ. ເດີທະເລເດ້ຍິງໄວ້ ໂອ້ຍ ມາແລ້ວກໍໄປຍິງໄວ້ ເດາະກໍຕະວັນ ເດາະກໍ ເຂົາ ຂົາເຈົ້າຈະລົງຕັກນ້ຳເຊເດ້ ສາວນ້ອຍໃນໝູ່ບ້ານເດ້ ເປັນສາວງາມປະຈຳໝູ່ບ້ານເລີຍເຂົາເຈົ້າທຸກຄົນ. 16 ໂມງແລ້ວຕອນນີ້ ກຸ້ຍອອກກ່ອນຣວຍນີ້. ທຸກຄົນເອີຍ ອັນນີ້ແມ່ນຟືນນະ ວ່າຊິເປັນຟືນເປັນຫຍັງ ໝູ່ບ້ານເຂົາເຈົ້ານີ້ຫາງ່າຍທຸກຄົນເອີຍ. ເຂົາເຈົ້າຫາໄວ້ ຫາໄວ້ ເອົາໄວ້ມາໃຊ້ໃນຊ່ວງລະດູຝົນນະ. ຖ້າຍາມລະດູຝົນ ງົວຄວາຍອາດຈະເຕັມບ້ານເລີຍ ໝູ່ບ້ານເຂົາເຈົ້ານີ້ນະ. ແຖວໆນີ້ ແຖວໆນີ້ນະ ເຕັມໄປດ້ວຍຫຍ້າ ຫຍ້າທີ່ຄວາຍກິນຫັ້ນແຫຼະ. ໂອເຄ ຍັງຢູ່ຈຸດທ່ານ້ຳໄດ໋ທຸກຄົນ ເພາະວ່າຈະຖ່າຍໃຫ້ທຸກຄົນໄດ້ເບິ່ງສາວນ້ອຍຂຶ້ນແຕ່ຕັກນ້ຳ. ໂອ້ຍ ຕອນນີ້ໄດ້ພໍ້ນ້ອງເພິ່ນ ປ່ຽນເບຣກລະແມ່ເຮີ້ຍ. ຕອນນີ້ໄດ້ພໍ້ນ້ອງເພິ່ນແລ້ວນະທຸກຄົນ. ຂຶ້ນ ກໍໄປໂອນຍາວແມ່ນ ມັນຕ້ອງເດ້ ມັນຕ້ອງເດ້. ທຸກຄົນເອີຍ. ສາວນ້ອຍໃນຊົນນະບົດນະ ນ້ອງງາມແຮງເດ້ທຸກຄົນ ງາມຫຼາຍ ບໍ່ແມ່ນງາມແຮງດອກ. ຕອນນີ້ກໍຍັງອາຍຸ 13 14 ປີ ກໍຍັງບໍ່ທັນໄດ້ເປັນສາວນະ. ທຸກຄົນເອີຍ ນີ້ແຫຼະວິຖີຊີວິດໝູ່ບ້ານເຂົາເຈົ້ານີ້ກໍຄືກັນກັບໝູ່ບ້ານອ້າຍເຄເລີຍທຸກຄົນນະ. ຍັງໃຊ້ຊີວິດແບບດັ້ງເດີມ ດັ້ງເດີມເລີຍ ກໍວ່າໄດ້ເດ້ ດັ້ງເດີມເລີຍ. ຍັງຢູ່ຈຸດເກົ່າຈຸດນີ້ແຫຼະທຸກຄົນເອີຍນະ. ເຂົາເຈົ້າຈະນັ່ງເວົ້າພື້ນເວົ້າຫຍັງໃນຍາມຕອນແລງນີ້ແຫຼະ ນັ່ງເວົ້າພື້ນ ເຮັດແຫ້ວເຮັດຫຍັງ ເຂົາເຈົ້າຈະນັ່ງເວົ້າ. ແບ້ກໍຈະເລີ່ມເຂົ້າຄອກເຂົ້າຫຍັງ ເຈົ້າຂອງເພິ່ນໄດ້ໄລ່ເຂົ້າຄອກ ແບ້ເຂົາເຈົ້າກໍຈະບໍ່ໄດ້ມັດເລີຍທຸກຄົນ. ແອະ ຄ່ຳລົງແລ້ວທຸກຄົນເອີຍ 16 ໂມງ 17 ໂມງກັບ 40 ນາທີນະ. ມາຍ່າງຈຸດເດີມຈຸດນີ້ທຸກຄົນນະ. ໃນວິດີໂອກ່ອນຈະມີຜູ້ສາວຕຳເຂົ້າຢູ່ຈຸດນີ້ ແຕ່ວ່າວິດີໂອນີ້ບໍ່ຄ່ອຍຈະເຫັນຜູ້ສາວນະ ຜູ້ສາວລາວໄປວຽກໄປງານເຂົາເຈົ້າທຸກຄົນ. ກໍເລີຍແບບວ່າ ໂອເຄ ແຕ່ຍ່າງເລາະບ້ານຊື່ໆ ດຽວກະຊິກັບບ້ານໃນຕອນນີ້. ໂອ້ ເຂົາເຈົ້າເກືອໝູເກືອໄກ່ນະ ເກືອໝູເກືອເປັດ ສ່ວນຫຼາຍເປັດນະ ເຂົາເຈົ້າຈະບໍ່ໄດ້ລ້ຽງ ເຂົາເຈົ້າຈະບໍ່ໄດ້ລ້ຽງ ມີແຕ່ເຂົາລ້ຽງໝູນີ້ແຫຼະ ເປັນຫຼັກເລີຍ. ໃນເຂດຊົນນະບົດນີ້ເປັນຫຼັກເລີຍໝູ. ອາໂຄຣຕະ ອາໂຄຣຕະ ຈະເລີຍ ຈະເລີຍ ອາເລີຍ ຈະເລີຍ ຈາເຈີ. ທຸກຄົນເອີຍ ໄດ້ຍ່າງອອກຈາກໝູ່ບ້ານ ຊິຍ່າງໄປຫາມໍເຕີໄຊອ້າຍເຂຫັ້ນແຫຼະ. ນີ້ແຫຼະທຸກຄົນເອີຍ ວິຖີຊີວິດຊາວບ້ານຢູ່ໃນເຂດຊົນນະບົດ ທີ່ຍັງບໍ່ມີໄຟຟ້າໃຊ້ ແລະກໍຍັງໃຊ້ຊີວິດແບບດັ້ງເດີມ. ເຂົາເຈົ້າກໍຍັງໃຊ້ຊີວິດແບບດັ້ງເດີມທຸກຄົນ ຕັກນ້ຳຕັກໃນ ນ້ຳເຊນ້ຳຫຍັງ ເຂົາເຈົ້າຕັກ. ຮອດຊົ່ວໂມງແລ້ວເຂົາເຈົ້າຈະ ເດັກນ້ອຍ ສຳລັບໄວລຸ້ນນະ ຮອດໂມງຮອດເວລາ ເຂົາເຈົ້າຈະມາເຕະກະຕໍ້ ຕຸ້ມ ຕຸ້ມ ຕຸ້ມ. ມາເກັບກະຕໍ້ໃຫ້ເຂົາເຈົ້າ. ເປຍເຢິງເລີຍເຈົ້າ. ປີ້ນແດ່ຈັກບາດຊິເບິ່ງນີ້. ສຸດຍອດ. ສະໜາມບ້ານຊົງລະມາແວັດ. ຍ່າງໄປຫາມໍເຕີໄຊຊິກັບບ້ານທຸກຄົນເດີ. ເຈີກັນໃໝ່ໃນວິດີໂອຕໍ່ໄປທຸກຄົນ. ສຳລັບວິດີໂອນີ້ ອ້າຍເຄຈະຂໍຈົບໄວ້ສ່ຳນີ້ກ່ອນທຸກຄົນເດີ. ບາຍບາຍທຸກຄົນ.